ບສະບາຍດີພີ່ນ້ອງປ້ອງປາຍ ງານນີ້ແຕກສາທັງຄົນທັງໄກ່ ໃນວັນທີ 16 ທັນວາ 2020 ເກີດເຫດລົດຍີ່ຫໍ້ໂຕໂຍຕ້າຣີໂວ ປ້າຍທະບຽນດາວ ທີ່ແລ່ນມາດ້ວຍຄວາມໄວສູງ ພໍມາຮອດຈຸດເກີດເຫດກໍບໍ່ເບກ ເຮັດໃຫ້ໄປແລັດໃສ່ເຮືອນຂອງປະຊາຊົນ ແລະ ສັງວຽນໄກ່ຕີ ເຮັດໃຫ້ງານນີ້ທັງຊຽນໄກ່ຕີ ແລະ ໄກ່ຕີແຕກສາປານວ່າແຂ້ງແຕກໃນຍາມໜາວ. ໂດຍເຫດການນີ້ເກີດຂຶ້ນທີ່ບ້ານນາແສນຄຳ ເມືອງໄຊ ແຂວງອຸດົມໄຊ. ຈາກເຫດການນີ້ເຮັດໃຫ້ມີຜູ້ເສຍຊີວິດໜຶ່ງຄົນ ແລະ ບາດເຈັບອີກຈຳນວນໜຶ່ງ, ລົດຈັກເປ່ເພເສຍຫາຍ ແລະ ຈາກໄກ່ຕີໄດ້ກາຍເປັນໄກ່ຕົ້ມທັນທີ. ຈັ່ງໃດກໍຂໍສະແດງຄວາມເສຍໃຈມາຍັງຄອບຄົວຜູ້ຖືກເຄາະຮ້າຍຄັ້ງນີ້ເດີ. ໂອ້ຍ ແນວໃດກໍເສຍດາຍໄກ່ຕີຫັ້ນເດ້ເນາະ, ມູນຄ່າໂຕລະເປັນໝື່ນເປັນແສນ, ເບິ່ງຊົງຄືຊິເຊັດຫຼາຍໂຕເຕີບ. ແລະ ຈາກເຫດການນີ້ກໍເກີດຈາກຄົນຂັບລົດນັ້ນເປັນມືໃໝ່ ຫາກໍຮຽນຂັບລົດອີກແລ້ວພີ່ນ້ອງເອີຍ. ບໍ່ແມ່ນວ່າຊຽນໄກ່ຫຼິ້ນໄກ່ຜິດໂຕ ແລະ ວາງແຜນໃຊ້ວິທີຂັບລົດຢຽບສັງວຽນ ຫຼືວ່າເມຍໃຈຮ້າຍຮູ້ຜົວມາຕີໄກ່ ແລະ ຂັບລົດຕຳສັງວຽນດັ່ງທີ່ທຸກຄົນຄິດແຕ່ຢ່າງໃດ. ເຄີຍເຫັນແຕ່ໃນໜັງຕ່າງປະເທດ ໄວແຮງທະລຸນະລົກ, ສ່ວນເຫດການນີ້ໄວແຮງທະລຸສັງວຽນໄກ່. ຂໍຝາກເຖິງຜູ້ທີ່ຮຽນຂັບລົດໃໝ່ເດີ, ຖ້າມືໃໝ່ໃຈຍັງບໍ່ທັນນິ່ງ ກະລຸນາໄປຮຽນຂັບລົດຢູ່ໂຮງຮຽນສອນຂັບລົດໃຫ້ນິ່ງສາກ່ອນ ຈຶ່ງອອກມາຂັບຢູ່ທາງຫຼວງ. ບໍ່ສະນັ້ນອາດຈະເປັນຄືກັບເຫດການນີ້. ຈົບຂ່າວ, ຄລິບນີ້ສ້າງຂຶ້ນມາເພື່ອຄວາມບັນເທີງເທົ່ານັ້ນ, ບໍ່ໄດ້ມີເຈດຕະນາສຽດສີ ຫຼື ຊ້ຳຕື່ມບຸກຄົນທີ່ຖືກເຄາະຮ້າຍໃນຄັ້ງນີ້ແຕ່ຢ່າງໃດ. ທ່ານທີ່ເບິ່ງຄລິບນີ້ຈົບແລ້ວກໍກົດໄລກົດແຊໃຫ້ແດ່, ແຊປະແຊຖິ້ມກໍໄດ້. ຂອບໃຈ.